ສະບາຍດີ ສະບີດາຍພີ່ນ້ອງ. ມື້ນີ້ກໍມາທ່ຽວຫຼິ້ນຝັ່ງຊາຍແດນໄທລາວພີ່ນ້ອງເອີຍ. ຝັ່ງນັ້ນກໍເປັນຝັ່ງໄທເນາະ ແຕ່ບ່ອນທີ່ເຂົາເຈົ້າຢືນຢູ່ນີ້ເປັນຝັ່ງລາວ. ແຄ່ຂ້າມຟາກຝັ່ງກັນພີ່ນ້ອງ ລະຫວ່າງໄທກັບລາວເນາະ. ອີ່ລອຍຂ້າມນ້ຳກໍໄດ້ເດີພີ່ນ້ອງເດີ ແຕ່ວ່າກໍເລິກແດ່ໜ້ອຍໜຶ່ງຢູ່ນ້ຳນະ. ຝັ່ງນີ້ເປັນຝັ່ງທາງຝ່າຍໄຊຍະບູລີພີ່ນ້ອງ ແກ່ນທ້າວເນາະ. ແຕ່ຝັ່ງນັ້ນເປັນຂຶ້ນກັບອຳເພີທ່າລີ ບ້ານອາຮີພີ່ນ້ອງ ລະຫວ່າງບ້ານອາຮີກັບບ້ານນາແກ້ງມ້າເນາະ. ໃກ້ໆກັນພີ່ນ້ອງເອີຍ ຄືວ່າບໍ່ໃກ້ບໍ່ໄກ. ເປັນດ່ານນ້ອຍເນາະ ດ່ານປະເພນີພີ່ນ້ອງ. ແຕ່ກ່ອນເວລາມີບຸນມີງານກະ ພີ່ນ້ອງລາວເຮົາກະຊິຂ້າມໄປຝັ່ງໄທ ພີ່ນ້ອງໄທກະຊິຂ້າມມາຝັ່ງລາວແບບງ່າຍໆພີ່ນ້ອງ. ແຕ່ວ່າຕົກມາດຽວນີ້ນີ້ເພິ່ນບໍ່ໃຫ້ຂ້າມແລ້ວ ເພິ່ນໃຫ້ໄປຂ້າມດ່ານໃຫຍ່ໝົດພີ່ນ້ອງ. ດຽວນີ້ດ່ານນ້ອຍນີ້ເພິ່ນອີ່ບໍ່ເປີດແລ້ວ ເພິ່ນອີ່ປິດ ບໍ່ໃຫ້ຂ້າມວ່າຊັ້ນຊະ ເວົ້າງ່າຍໆເນາະ. ຜູ້ໃດຊິຂ້າມໄປກໍຄືວ່າໄດ້ໄປຂ້າມຢູ່ອັນດ່ານພົມແດນ ດ່ານທີ່ວ່າດ່ານສາກົນ ດ່ານໃຫຍ່ພຸ້ນເລີຍ ດ່ານອັນນາກະເຊັງເນາະ. ແຕ່ວ່າດ່ານປະເພນີ ດ່ານນ້ອຍນີ້ເພິ່ນກໍບໍ່ເປີດແລ້ວດຽວນີ້. ເບິ່ງບັນຍາກາດລອບໆ. ແຕ່ວ່າຝັ່ງໄທເພິ່ນກໍຊິແບບທັນສະໄໝແດ່ໜ້ອຍໜຶ່ງພີ່ນ້ອງ ກະມີກັນເຈື່ອນມີຫຍັງຢ່າງດີເນາະ.